Good evening, everyone. Welcome to the Golden Light Gala. It's amazing to see this room full with such amazing, beautiful, and supportive people. I just want to say thank you, Payengxa, for coming to Minnesota in, I thought it was January, in December. She came and she was like, "Oh my gosh, Joy, is it really that cold?" I'm like, "Yeah, actually, you came on a really warm day. The snow is melting today." But she didn't believe me. She still kept her jacket nice and wrapped up tight around her. I also want to thank her managers, Jenny and Penny and Ae, or Ae, I'm older, for coming to support her and to take care of her. I know it's a lot of work that you are doing every single day for our community, but I hope you know that by being here, you also have a lot of support, people who love and support you. So, again, they said my name is Joy Nguyen, but that's actually an alias. I am Lao, so my real name, like all of you probably have a different name, is Mani Chan Ki Mani Wong. And tonight I want to introduce one of our Lao social, what do you call it? Influencer. She is a composer. She has lived in Laos, she's lived in France, and has made Minnesota home for the last 15 years. Tonight we'll be able to get to hear her to sing, and so I would like to introduce you to Miss Saisamon Siti Molada. I think she also has another name, Miss Saisamon Insiseng Mani. I hope I said that right. So please give her a warm welcome. ສະບາຍດີທຸກໆທ່ານ ແຂກທີ່ມີກຽດທຸກໆທ່ານ ທ່ານຍິງ ທ່ານຊາຍ ພ້ອມດ້ວຍຍາດຕິພີ່ນ້ອງທຸກໆຊົນຊາດ ຊົນເຜົ່າ ທີ່ໃຫ້ກຽດມາຮ່ວມໃນງານນີ້ ແລະ ຂໍສະບາຍດີທຸກໆທ່ານທາງບ້ານ ຫຼື ຢູ່ທົ່ວທຸກມຸມໂລກ. ຂ້າພະເຈົ້າ ໄຊສະໝອນ ອິນຊີຊຽງໃໝ່ ໃນນາມຜູ້ຕາງໜ້າພີ່ນ້ອງຊາວລາວເຮົາທີ່ດຳລົງຊີວິດຢູ່ມິນນິໂຊຕາ ແລະ ຕາງໜ້າໃນນາມຂອງສິລະປິນລາວລວມຍຸກລວມສະໄໝ ຮູ້ສຶກຖືເປັນກຽດຢ່າງສູງ ທີ່ໄດ້ຖືກແຕ່ງຕັ້ງຈາກຄະນະປະທານຈັດງານອັນຊົງກຽດຂອງລັດມິນນິໂຊຕາ ເພື່ອຕ້ອນຮັບ Miss Universe ລາວ 2022 ທີ່ເດີນທາງມາຈາກປະເທດລາວ ເພື່ອເຂົ້າປະກວດແຂ່ງຂັນນາງງາມໂລກ ທີ່ຈະໄດ້ຈັດຂຶ້ນທີ່ສະຫະລັດອາເມລິກາ ຄືນາງສາວ ປາເຢງຊາລໍ ໃຫ້ຂຶ້ນມາກ່າວຄຳຂອບໃຈ, ຄຳສັນລະເສີນ, ຍ້ອງຍໍ ເປັນຄວາມພາກພູມໃຈທີ່ສຸດ ທີ່ຊົນຊາວລາວເຮົາທັງປະເທດ ທີ່ນາງມີບົດບາດອັນສຳຄັນ ເປັນຕົວແທນຂອງຍິງລາວຍຸກໃໝ່ ທີ່ມີຄວາມພ້ອມ, ສະຫຼາດ, ຫຼັກແຫຼມ, ຄວາມຮູ້ຮອບຕົວ, ອ່ອນນ້ອມຖ່ອມໂຕ, ເວົ້າຈາອ່ອນຫວານ, ເປັນທຳມະຊາດ, ມີສະເໜ່. ຈຸດເດັ່ນຂອງນາງ ແລະ ເປັນເອກະລັກຂອງຕົວຂອງນາງເອງ. ສະນັ້ນ ຂໍເຊີນທຸກໆທ່ານລຸກຂຶ້ນ ຂໍຕົບມືໃຫ້ກຽດນາງແດ່ເນາະ ບັດນີ້ເນາະ ຂໍເຊີນເນາະ ຕົບມືໃຫ້ກຽດ. ຢາກຕື່ນເຕັ້ນຈັກໜ່ອຍເນາະ ບໍ່ເຄີຍຂຶ້ນເວທີຈັກເທື່ອ. ງານນີ້ຈະສຳເລັດ ແລະ ເກີດຂຶ້ນບໍ່ໄດ້ ຖ້າບໍ່ມີທີມງານຂອງຍິງລາວຍຸກໃໝ່ເຊັ່ນກັນ ທີ່ມີຄວາມສາມາດ, ສາມັກຄີ, ປອງດອງ, ຈັບມືກັນວິ່ງເຕັ້ນຊອກຫາຜູ້ອຸປະຖຳ, ແຂກມາຮ່ວມໃນງານ ພ້ອມດ້ວຍສະຖານທີ່ທີ່ຈັດງານ ພຽງເວລາພຽງ 2 ອາທິດເທົ່ານັ້ນ. ອັນນີ້ກໍຕ້ອງຂໍຂອບໃຈ ແລະ ຂໍຕົບມືໃຫ້ກຽດແກ່ຄະນະກຳມະການ ຜູ້ບໍລິຫານຈັດງານງານນີ້ເນາະ ຂໍເຊີນຕົບມືໃຫ້ກຽດເພິ່ນເນາະ. ແລະ ມີອີກທ່ານໜຶ່ງທີ່ຂາດບໍ່ໄດ້ໃນງານນີ້ ຄືທ່ານນາງ ລັດສະໝີ ຈັນດາລາ ພ້ອມ ດ້ວຍຄອບຄົວເພິ່ນເນາະ ທີ່ເພິ່ນໄດ້ສະຫຼະເວລາເຂົ້າມາຮ່ວມໃນງານຈັດພາຂວັນອັນເປັນສິລິມົງຄຸນ ຕາມຮີດຄອງປະເພນີຂອງຊາວລາວເຮົາ ເພື່ອບາສີສູ່ຂວັນຕ້ອນຮັບນາງງາມດ້ວຍຄະນະ. ອັນນີ້ຂໍສຽງຕົບມືໃຫ້ແກ່ທ່ານນາງລາຊິນີ ແລະ ຄອບຄົວນຳເນາະ. ແລະ ຄິດວ່າການມາປະກວດໃນຄັ້ງນີ້ຂອງ Miss Universe ລາວນີ້ ຄົງຈະສ້າງປາກົດການອັນຍິ່ງໃຫຍ່ ສ້າງຊື່ສຽງມາໃຫ້ແກ່ປະເທດຊາດບ້ານລາວ ເມືອງລາວເຮົາເນາະ. ແລະ ສຸດທ້າຍນີ້ ເນື່ອງໃນໂອກາດປີໃໝ່ຈະມາເຖິງ, ຂ້າພະເຈົ້າ ສາຍສະໝອນ ອິນສີຊຽງໃໝ່ ຂໍອວຍໄຊພອນດ້ວຍຄຳກອນທີ່ຊື່ວ່າ ລວມດວງໃຈໃຫ້ເປັນໜຶ່ງດຽວ. ຂໍເຊີນຟັງກັນເນາະ. ຄິດວ່າບົດກອນນີ້ຄົງຈະເປັນສື່ຄວາມຮັກລະຫວ່າງຊົນຊາດລາວເຮົາ ແລະ ທຸກໆຊົນເຜົ່າ ບໍ່ວ່າຈະຢູ່ໃສກໍຢ່າ ເພາະເຮົາເປັນລາວທີ່ຢູ່ຮ່ວມໃນພື້ນແຜ່ນດິນລາວ ພື້ນແຜ່ນດິນໃນບ້ານເຮົາເນາະ. ລາວເຮົາມີເຜົ່າເຊື້ອ ຫຼາຍຍາດພົງພັນ ຈະເຜົ່າໃດກໍຄືລາວ ຮ່ວມແຜ່ນດິນແດນກວ້າງ ຈະລາວເໜືອ ລາວໃຕ້ ລາວສູງ ຫຼື ລາວຕ່ຳ ຄຳວ່າລາວເອີ້ນອອກໜ້າ ໃຜກໍຮູ້ຢ່າງທົ່ວເຖິງ. ເບິ່ງພາສາປາກເວົ້າ ບໍ່ຫວນແປແຕກຕ່າງ ສຳນຽງທີ່ກ້າວຕ້ານ ຟັງກໍຮູ້ວ່າແມ່ນລາວ. ແຜ່ນດິນລາວຍາວໄກຢຽດ ບຽດໄປທັງສອງກ້ຳຝັ່ງ ທັງຝັ່ງຂວາ ແລະ ຝັ່ງຊ້າຍ ລວມກັນເຂົ້າກໍແມ່ນລາວ. ເຂົ້າໜຽວທີ່ທ່ານປັ້ນ ລວມເປັນເມັດ ເຂົ້າເປັນກຳ ເໝືອນປັ້ນຄວາມເປັນລາວ ໃຫ້ໝັ້ນຄົງຂະໜົງແໜ້ນ. ຢູ່ຕ່າງແດນແສນໄກລ້າ ບໍ່ລືມລາແຜ່ນດິນແມ່. ສາຍແຜ່ທົ່ວພື້ນ ຄາວເປື້ອນອາບແຜ່ນດິນ. ຄວາມຮັກຍັງບໍ່ສິ້ນ ອາຍກິ່ນຄວາມເປັນລາວ. ຊອກສືບທາວທວງຫາ ຫ່ວງກັນບໍ່ມີເວັ້ນ. ເຫັນກັນສວມແຂນກອດ ສະບາຍດີຖາມໄຖ່. ຄວາມຫ່ວງໃຍຍາດພີ່ນ້ອງ ມູນເຊື້ອເຜົ່າລາວ. ສາມັກຄີກັນເຂົ້າ ເມືອງລາວຈະເຮືອງຮຸ່ງ. ລາວຈະພຸ່ງສູ່ຟ້າ ຈະເລີນຍິ່ງຍິ່ງຂຶ້ນໄປທ່ານເອີຍ. ຂໍຂອບໃຈນະ. So I will translate that in less than 1 minute. In essence, she's honored to be here to represent our Lao community, and we welcome Bai Ying Cha to Minnesota. She is the light of our community. And Laos is a incredibly diverse country, right? We have over 50 different ethnic groups, and it's wonderful that we can be here in a room together and to celebrate the accomplishments that she has made.